ມື້ນີ້ກະໄດ້ຢູທູບເບີມາຊ່ອຍວຽກ ຊ່ອຍເບິດ ຊ່ອຍໄດ້ເບິດ. ບໍ່ ຝົນຊິໄປຕາກຢູ່ໃສ? ຮະ? ນີ້ ຢູ່ບ້ານບໍ່? ຕາກຢູ່ພື້ນດິນນີ້ ບໍ່ນາ. ໂອ້ ຊິເອົາເມືອຕາກຢູ່ໃສບໍ່? ແມ່ນ ຢູ່ສວນ. ເວົ້າ ບໍ່ຝົນແນວນີ້ ເສຍກາເຟ ເສຍກາເຟ ທີມງານລາວໃຕ້ກະ ໃຜ? ບໍ່ຝົນ ບໍ່ຕູນ. ຮະ? ບໍ່ຕູນ ບໍ່ຕູນບໍ່? ບໍ່ຕູນ ຕູນກະຫຼາຍຢູ່ ບໍ່ຕູນ ມີແຕ່ເຮົານັ້ນແຫຼະບໍ່ມີ. ເຫັນບໍ່? ຜູ້ໃຫຍ່ເຂົາຈຶ່ງອີ່ຕົນເຮົາ ເພາະວ່າເຮົາຫຼຸດກວ່າໝູ່ວ່າຊັ້ນຊະ. ເປີດພາບມາພີ່ນ້ອງ ຢູ່ທີ່ບ້ານພີ່ເຂີຍຂອງບ່າວຝົນ ຫຼືວ່າເອື້ອຍຂອງບ່າວຝົນພີ່ນ້ອງເນາະ. ນີ້ດ້ານຫຼັງກະກາເຟ ອັນນີ້ບໍ່ທັນອີ່ມພີ່ນ້ອງເນາະ ປະມານ 80 ຊອບ. ບໍ່ຮູ້ວ່າບ່າວຝົນອີ່ມເບິດຫຼືບໍ່ພີ່ນ້ອງເນາະ ມື້ນີ້ເນາະ. ແຕ່ວ່າທາງນີ້ກະກຳລັງພີ່ນ້ອງເນາະ ອີ່ມລຽບຮ້ອຍ ແຕ່ລ້າງພີ່ນ້ອງ. ຢາກຫົວເດ້ພີ່ນ້ອງ ປາດໂທ້ ຫຼາຍເຕີບພີ່ນ້ອງ ເກືອບ 100 ຊອບພີ່ນ້ອງ. ນີ້ບໍ່ທັນອີ່ມ ບໍ່ຮູ້ວ່າທີມງານເພິ່ນຊິອີ່ມເບິດຫຼືບໍ່ພີ່ນ້ອງເນາະ. ປະມານນີ້ເນາະ. ອ່ະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ພາໄປເບິ່ງໄປຊົມນຳກັນວ່າຊິເປັນແນວໃດ. ກຳລັງລ້າງກາເຟພີ່ນ້ອງເອີຍ ກາເຟ ບໍ່ຮູ້ວ່າກາເຟຫຍັງພີ່ນ້ອງເອີຍ. ນີ້ສາມສີ່ຄົນ ນີ້ກະແມ່ຂອງບ່າວຝົນ ທາງນັ້ນກະພີ່ສາວເສື້ອດຳ ອ້າຍເຂີຍ ນີ້ບ່າວກິລິນຍາ ນ້ອງຊາຍຂອງບ່າວຝົນພີ່ນ້ອງນະ ກຳລັງເຮັດວຽກ. ເຂົາເຈົ້າບໍ່ຢາກປາກນຳບ່າວເຈັບດອກພີ່ນ້ອງເອີຍ ເພາະວ່າເຮັດວຽກໜັກແຕ່ເຊົ້າແຫຼະ. ສະບາຍດີເດີ. ສະບາຍດີ. ເມື່ອຍແລ້ວ. ແມ່ເພິ່ນກຳລັງອາບນ້ຳລຽບຮ້ອຍ ເພາະວ່າແຕ່ເຊົ້າເດ້ ໃຫ້ລູກຊາຍເພິ່ນຈັດການຕໍ່ພີ່ນ້ອງນະ. ເພິ່ນລຽບຮ້ອຍແລ້ວ. ແມ່ຕື່ນແຕ່ອັນນີ້ 2 ທຸ່ມ. ອ້າວ 2 ທຸ່ມ ຕີ 2 ຕີ 3 ເອີ. ເຮັດວຽກເຍອະ ວຽກເຍອະ. ກາເຟນີ້ບໍ່ຮູ້ວ່າຫຼາຍຫຼືໜ້ອຍສ່ຳນີ້ ບ່າວເຈັບກະບໍ່ຮູ້ພີ່ນ້ອງເນາະ. ເບິ່ງນຳກັນ. ສະບາຍດີເດີຜູ້ບ່າວ. ສະບາຍດີ. ເຮັດຫຼໍ່ເນາະ. ມາແຕ່ໃສບາງຢ່າງ? ມາແຕ່ໃສ? ມາຊອຍນີ້ແຫຼະ. ມາຊອຍນີ້ບໍ່? ແມ່ນ ມາຊອຍເບິ່ງພີ່ນ້ອງເອີຍ. ມາແຕ່ເຮືອນເນາະ ມາຊອຍ. ນີ້ອ້າຍເຂີຍ ສະບາຍດີເດີ. ສະບາຍດີ. ເບິ່ງຕົວເອງນີ້ເດີ ໃນຄລິບເດີ ມື້ແລງ ເພາະວ່າເຮົາຊິປ່ອຍຕອນແລງໆແຫຼະພີ່ນ້ອງເອີຍ. ແຕ່ວ່າຕອນນີ້ຕອນເຊົ້າພີ່ນ້ອງ ແຕ່ເຊົ້າ. ສະບາຍດີເດີຜູ້ບ່າວ. ຄົນໃດ? ບໍ່ຝົນ. ອ້າວ ໃໝ່ນີ້ຊິຖາມ ຄລິບມື້ວານຈະໄດ້ ຕ້ອງເຮົາຖ່າຍມື້ວານບໍ່ໄດ້ລົງເລີຍ. ບໍ່ ໄປຣີແອັກຊັນຄລິບເຮົາ. ບໍ່ຣີແອັກຊັນ ເອັກເຊີ ໂທລະສັບມີບັນຫາວານນີ້. ໂທລະສັບມີບັນຫານະ. ຈັກສອບອັນນີ້ນີ້ ຕອນບໍ່ທັນອີ່ມ? 40. 40. ແມ່ນ. 40 ສອບພີ່ນ້ອງເນາະ ຕອນບໍ່ທັນອີ່ມ. ບັດອີ່ມແລ້ວຈັກເຫຼືອເທົ່າໃດສອບ ອັນນີ້ບໍ່ຮູ້. ປະມານຈັກສອບອ້າຍ ເຫຼືອ? ປະມານນີ້ ປະມານ 10 ປາຍສອບ. ໝາກແຫ້ງບໍ່? ໝາກແຫ້ງປະມານ 10 ປາຍ. ໝາກແຫ້ງ 10 ປາຍຢູ່ນີ້. ບໍ່ ໂຕນີ້ເລີຍ ໂຕບໍ່ທັນແຫ້ງນີ້ 10 ປາຍຄືກັນ. 10 ປາຍຄືກັນ ປະມານ 17 18 ໝໍຫັ້ນ. ບ້າ ເວົ້າ ເອີ ມີແຕ່ຖ້າເບິ່ງຈັ່ງໃນຄລິບບໍ່ເຈັບຫັ້ນແຫຼະ ວ່າໄດ້ຈັກສອບ. ບໍ່ແລ້ວ ບໍ່ແມ່ນໃຜຊິຖ່າຍທົນ. ບໍ່ ກໍຖ່າຍເປັນຊັອດເປັນຊັອດເອົາ. ບໍ່ ລະດັບເຮົານີ້ເຕັມເລີຍ ບໍ່ຕ້ອງຕັດ ບໍ່ຕ້ອງ ຈັ່ງໃດ ຄອນເທັນນີ້ນັ້ນ ຕັດອີກ ປະກອບໃສ່ນີ້ໃສ່ນັ້ນ ບໍ່ເຈັບບໍ່ມັກ ຖ່າຍລວດ. ຄັນຢູ່ເຂົ້າໄປເບິ່ງໃຕ້ຄອມເມັນຄືບໍ່ເວົ້າ. ບໍ່ມີໃຕ້ຄອມເມັນ ມີແຕ່ເບິ່ງເລີຍ. ກິນເຂົ້າແລ້ວບໍ່? ຍັງ. ຢ່າແລ້ວຊັ້ນ. ເຈົ້າບໍ່ທັນກິນບໍ່? ຍັງ ບໍ່ໄດ້ກິນເລີຍ. ມາເດ້ ກິນແຕ່ເຊົ້າ. ມາແຕ່ຈັກໂມງ? ເຈົ້າມາ ແຕ່ 5 ໂມງ. 5 ໂມງ. ແມ່ນ. ເຈົ້ານອນນີ້ບໍ່? ບໍ່ ນອນບ້ານ ໄປສົ່ງຄົນງານເດ້ວານນີ້. ຄລິບເບົາຝົນວານນີ້ບໍ່ໄດ້ເບິ່ງບໍ່? ຄລິບເຈົ້າ? ແມ່ນ ຄລິບຢູ່ສວນນີ້ ຄລິບແຕ່ກາເຟນີ້. ບໍ່ ບໍ່ ບໍ່. ບໍ່ໄດ້ຕິດຕາມເບົາຝົນ. ຕອນບໍ່ທັນອິ້ວນີ້ 40 ພີ່ນ້ອງ ບັດອິ້ວປະມານຢູ່ 30 ຊະ. ບໍ່ຮອດ ມັນເກີນ ກອກກໍກົນເຖາະ. ບໍ່ຮອດບໍ່? ອໍ ເຮົາ 10 ປາຍບໍ່? ຕອນນັ້ນ ຕອນເຮົາ ມື້ນັ້ນນະ ນ້ອຍກວ່ານີ້ ຍັງໄດ້ 10 ປາຍສອບ. ປະມານ 8 19 ສອບ ປະມານນັ້ນແຫຼະ. ປີນີ້ໂລໜຶ່ງເທົ່າໃດກາເຟຊ່ວງນີ້? ໝາກນັ້ນນະ ໝາກແດງ. ໝາກແດງລົງຊ່ວງນີ້ 17 18 18,000. ຕອນນັ້ນ 20 ປາຍ. ຄືບໍ່ຂາຍແບບໝາກແດງເລີຍ 18,000? ບໍ່ ມັນ ເຮົາກະເທີນໄດ້ເຮັດມັນເມື່ອຍນະ ເອົາມັນເມື່ອຍໃຫ້ມັນສຸດ ມັນກໍໄດ້ກຳໄລກວ່າອັນນີ້ອີກ. ອໍ ແຕ່ວ່າມັນເມື່ອຍກວ່າຫັ້ນອີກ. ແມ່ນ. ມັນຕ້ອງເມື່ອຍສອງເທົ່າຫັ້ນນະ. ແມ່ນ ແຕ່ກະຢ່າລະ ອາຊີບເຮົາແນວນີ້ເດ້ນະ ຈຳເປັນຕ້ອງໄດ້ເຮັດ. ເປັນຢູທູບເບີເດ້ ຢູທູບ ເບີເດ້ ບໍ່ແມ່ນອາຊີບບໍ່? ຮະ? ຢູທູບເບີບໍ່? ແມ່ນ. ກະເຮັດນີ້ແຫຼະ ກໍມັກເນາະ ແບບມັກຊື່ໆ ວ່າງກໍໄປເນາະ. ຄັນວຽກບໍ່ໜັກຄືອັນນີ້ ບໍ່ມີໃຜກໍມາເຮັດອັນນີ້. ມີແຕ່ວ່າໄປເບິ່ງໄປຊົມນຳກັນວ່າຈັກສອບພີ່ນ້ອງເນາະ. ບັດໃສ່ຈັກໜ້ອຍ ບັດໄປຕາກອີກ ຍັງເຫຼືອຢູ່ 10 ປາຍສອບຄືເກົ່າຫັ້ນແຫຼະ ແຕ່ວ່າມັນຊິຫຼຸດລົງປະມານຢູ່ສອບປາຍ ມັນຊິຫາຍນະ ເພາະວ່າມັນເບົາເດ້. ແລ້ວຢູ່ບໍ່ມື້ນີ້ ບໍ່ຝົນ? ວ່າຊະ ຮະ? ບໍ່ຝົນ ໂຕນີ້ບໍ່? ບໍ່ ອິວນີ້ນະ ຈັກໜ້ອຍອິວຕໍ່ ບໍ່ແລ້ວບໍ່? ບໍ່ ປະມານມື້ອື່ນ ສາມມື້ ສາມມື້ແລ້ວ. ແມ່ນ. 100 ປາຍສອບເດ້ກັບເຈົ້າເນາະ ຕ້ອງອິວໄດ້ 40 ສອບ 40 ສອບເດ້ ເທື່ອລະ 40. ໂອ້ ເທື່ອລະ 40. ແມ່ນ. ເພາະວ່ານີ້ອ່າງມັນນ້ອຍເນາະ. ແມ່ນ. ເຕັມເລີຍ. ແຕ່ກໍບໍ່ເຮັດໃຫ້ມັນໃຫຍ່ເລີຍອ້າຍ. ບໍ່ແມ່ນວ່າເຮັດໃຫຍ່ ຕອນນັ້ນງົບ ງົບນ້ອຍ ງົບນ້ອຍ. ດຽວນີ້ກໍງົບນ້ອຍຄືກັນ. ດຽວນີ້ກໍງົບນ້ອຍ. ຕອນນັ້ນກາເຟຍັງນ້ອຍ ວັນນີ້ມັນໃຫຍ່ຂຶ້ນ ໃຫຍ່ຂຶ້ນກໍ ອັນນັ້ນຢາກຮູ້ຄ່າໄຟນີ້ນະ ແບບເຮົາເປີດຕະຫຼອດຊ່ວງນີ້ນີ້ ແພງຢູ່ບໍ່ຄ່າໄຟນີ້? ແພງນະ ເດືອນໜຶ່ງ 50 ປາຍພັນ. 50 ພັນ ບໍ່ຮອດ 100 ບາດ. ບໍ່ແພງເລີຍ. ບໍ່ແພງ ແຕ່ສຳລັບເຮົາຜູ້ໃຊ້ຕະຫຼອດ ຮູ້ສຶກວ່າແພງເລີຍ ສຳລັບຄ່ານ້ຳຄ່າໄຟ ຄັນ 50 ພັນນະ ໂຄດແພງເລີຍ. ບ່າວເຈັບນີ້ມາອັບເດດຊື່ໆ ພີ່ນ້ອງ. ມີແຕ່ວ່າບ່າວເຈັບກໍຊິຖ່າຍເປັນຊັອດເອົາ ພີ່ນ້ອງເອີຍ ຄືບ່າວຝົນເວົ້າຫັ້ນນະ ແບບຖ່າຍແນວນີ້ມັນກໍບໍ່ໄດ້. ໂທ້ ພີ່ນ້ອງເອີຍ ກັນຈຸເລ ພໍດີບ່າວຝົນປີນີ້ນີ້ເອົາເສຍໜ້ອຍກ່ອນ ປີໜ້າຄ່ອຍວ່າກັນ ແບບ ບໍ່ ຄັນມັນໃຫຍ່ເບິດ ຕອນນັ້ນແບບມັນໝາກ ປີໜ້ານີ້ສົມມຸດໝາກເບິດນີ້ເຕັມທີ່ເລີຍ ແບບສຸດຂີດນີ້ ໂອ້ ກໍໄດ້ຢູ່ຕື້ໜຶ່ງ ບ່າວຝົນ. ຄັນປີນີ້ນີ້ເອົາໄປ 400 ແຕ່ວ່າລົງທຶນນີ້ເກີນນັ້ນແຫຼະ. ບໍ່ເຈັບຊິໃຫ້ບໍ່ ຊິເອົາໄປແຈກໂບນັດບໍ່ ບໍ່ເຈັບ. ເກືອບຖືກຫວຍມື້ວານ ບ່າວຝົນ. ໂອ້ ໂຕດຽວ ພໍດີແຫຼະ ເຈັບຫວຍເລີຍພີ່ນ້ອງເອີຍ. ຄັນຖືກນີ້ຕື້ 200 ຕື້ 300. ແມ່ນ. ແມ່ນ ເສດຖີຊົ່ວຄາວ ເສດຖີ ເກືອບເປັນເສດຖີພີ່ນ້ອງ 2 ລ້ານ ຕື້ປາຍ ເງິນໄທເທົ່າໃດ? 2 ລ້ານ 2 ລ້ານບາດ. ແມ່ນ. ໂຕດຽວ ຫົກໂຕ ເຫຼືອໂຕ ຄັນເຮົາຊື້ຫວຍແບບໃນໂທລະສັບໄດ້ຄືກັນເງິນ. ໄດ້ປະ? ແມ່ນ ຫວຍຂ້າງຄຽງເພິ່ນ ຕົວເລກຂ້າງຄຽງ. ເຂົາແຊັດມາຫາເດ້ ເຂົາວ່າ ໂອ້ ເສຍດາຍເຈົ້າບໍ່ຊື້ໃນໂທລະສັບ ຄັນຊື້ໃນໂທລະສັບໄດ້ຫຼາຍເຕີບເດ້ຊັ້ນ. ຫຼາຍ. ຂອງມັນຖືກເບິດ ເຫຼືອແຕ່ໂຕດຽວ. ຜິດແຕ່ໂຕດຽວ ໂຕດຽວຊິວ່າ ໂຕດຽວແບບ ມັນຜິດແຕ່ ເອີ້ນວ່າຫຍັງ? ຜິດໂຕ ໂຕທ້າຍ ໂຕກາງ ໂຕທ້າຍ ໂຕທ້າຍ ເລກ 3. ມັນອອກເທົ່າໃດ? ແຕ່ວ່າ 23. ເອີ ມັນອອກກາງແກ່ 22. 22 ບໍ່? 22. ແມ່ນ. 322. ເຈົ້າຂຶ້ນອີກ. 322 ຂ້ອຍຊື້ 323. ຊື້ເລກລິງນະ ເຈົ້າຊື້ຮູດຽວ ຊື້ຫຼາຍຮູມັນກໍໄດ້. ບໍ່ ຂ້ອຍສັບ ຂ້ອຍບໍ່ຮູ້ວ່າເລກອີ່ຫຍັງອີ່ຫຍັງ ແຕ່ຂ້ອຍສັບຕົວເລກລະຫວ່າງ 2 ກັບ 3 ນີ້ ຂ້ອຍບໍ່ຮູ້ດອກວ່າເລກອີ່ສັງ. ອໍ. ເຮົາບໍ່ໄດ້ຊື້ເປັນສັດນະ ເຮົາຊື້ເປັນຕົວເລກເລີຍ. ເອົາ ເຮັດກາເຟນີ້ກໍເປັນເສຍແລ້ວພີ່ນ້ອງເອີຍ. ຈັກໜ້ອຍຖືກບາງເທື່ອ ນີ້ຮູ້ສຶກຢູ່ມັນຊິຖືກ. ຮູ້ສຶກ. ແມ່ນ ມັນຮູ້ສຶກແບບ ຄືຢາກຊິຖືກນະມື້ອື່ນນີ້. ວັນບ່າຍໆ ຕອນຊາດໜ້າ ຂ້ອຍເວົ້າມື້ວານແລ້ວແບບນັ້ນເລີຍ ຂ້ອຍເວົ້າໃຫ້ບ່າວຝົນ ຕອນບ່າຍໆ ພຸ້ນແຫຼະມັນຊິຖືກ ຕອນເຈົ້າວ່າບາຍບາຍ ໄປກ່ອນເດີ ຫຼຸມສົບພຸ້ນແຫຼະ. ແນວໃດ ລໍຖ່າຍຫຍັງບັດນີ້? ກະສອບ ກະສອບບໍ່ທັນມາບໍ່? ໃຜໄປຊື້? ພໍ່ບໍ່? ພໍ່ບໍ່ຝົນ. ເອີ ລໍຖ້າຊັ້ນ. ທາງນີ້ 80 ອິວ 2 ວັນອີກພີ່ນ້ອງ. ນີ້ທາງນັ້ນ ສຳລັບພີ່ສາວກໍບໍ່ທຳມະດາເດ້ປີນີ້ເດ້. ປະມານໂຕແບບແຫ້ງຫັ້ນນະ ໝາກຂາວນີ້ໄດ້ແລ້ວປະມານ 200 300 ຕ່ຳແລ້ວສ່ຳນັ້ນພີ່ນ້ອງ. ນີ້ພີ່ສາວບ່າວຝົນນີ້ ຍັງເຈັບຕັບຢູ່ຕອນນີ້ ຮູ້ສຶກຄິດເລື່ອງເລກໂຕນັ້ນ. ແມ່ນບໍ່? ເພາະວ່າເຮົາໄດ້ຄິດຢູ່ ເບິ່ງຊື້ກັບແນວນີ້ອີກບໍ່ໂຕໜຶ່ງ ເອີ ກະຢ່າແຫຼະ ເຮົາໝັ້ນໃຈແນວນີ້ ບັດເລກອອກ ໂອ້ ຄິດແບບຍ້ອນອະດີດຈັກຊົ່ວໂມງໜຶ່ງຫັ້ນນະ ໃຫ້ລະອຽດກວ່າເກົ່າອີກ ຊື້ແບບລະອຽດ ເອີ. ໂອ້ ຄັນຍ້ອນອະດີດໄດ້ເຮົາກໍລວຍແລ້ວບໍ່ຝົນ? ບໍ່ ແບບບໍ່ເວົ້າເລື່ອງເຮົາຮູ້ວ່າເລກຊິອອກຫຍັງຫັ້ນນະ ຄວາມໝາຍແບບຄວາມຄິດໃນຕອນນັ້ນ ຕອນຊິຊື້ເລກ ຄິດຢູ່ວ່າຊິຊື້ 322 ອີກບໍ່ນີ້ ຫາກຄິດໃນໃຈອີກ ຢ່າແຫຼະ ບໍ່ຊື້ດອກ ໄປປັບໂຕນັ້ນຊື່. ເສຍດາຍເງິນ ເສຍດາຍເງິນໜ້ອຍ. ແມ່ນ. ຫັ້ນແຫຼະ ຄິດເສຍດາຍເງິນໜ້ອຍ ຄິດ 4000 ຊື່ໆນະ ຄູ່ໜຶ່ງ. ຄູ່ເທົ່າໃດ? ຄູ່ 4000 ເພາະວ່າເພິ່ນເປີດແຕ່ 4000 ໄດ້ຫວຍໂຕນັ້ນ. ເຂົາວ່າຢາກໄດ້ເງິນຫຼາຍແຕ່ເສຍດາຍເງິນໜ້ອຍ. ໂອ້ ຄັນຖືກນີ້ເຮົາຊິຂໍ 10 ລ້ານ ເຈົ້າຊິໃຫ້ບໍ່ ຕົວຢ່າງວ່າເຮົາຂໍ? ໃຫ້ 10 ພັນ. ເພາະເວົ້າຄວາມຈິງ ເຮົາຂໍເລີຍໄດ້ 10 ລ້ານ ເຈົ້າຖືກຫຼາຍເປັນຕື້ເດ້. ຄືຕອນເຮົາບໍ່ຖືກນີ້ເນາະ ເຮົາບໍ່ເຄີຍຖືກຫັ້ນນະ ໃຫ້ຄຳຕອບບໍ່ທັນໄດ້ ເວົ້າຕົງໆຈາກໃຈຫັ້ນນະ ຖ້າຄືຕອນນີ້ເນາະ ຄິດວ່າຕ້ອງໃຫ້ຫັ້ນນະ. ບັດຖືກບາງທີປ່ຽນແປງ. ເຮົາກໍບໍ່ຮູ້ ບໍ່ຢາກເວົ້າກ່ອນຫັ້ນນະ ບໍ່ຮູ້ໃຈຕົວເອງຄືກັນ. ບັດເຫັນເງິນແລ້ວ ໂອ້ ເຈົ້າຢູ່ຊື່ໆຊິໄປໄດ້ເງິນ. ມີແຕ່ວ່າຄັນຖືກແລ້ວກໍ ມີແຕ່ເບິ່ງເນາະ ຄັນວ່າ ມີແຕ່ເຕັມທີ່ແລ້ວ ຄລິບຊ່ວຍເຫຼືອນີ້ ຂຶ້ນກະລຶມນີ້ມີຢູ່ເນາະ ມີງົບໜ້ອຍໜຶ່ງ ວ່າຊັ້ນຊະ. ບໍ່ ມັນໄດ້ຄິດຄືກັນວ່າຖືກເຮັດບຸນຫັ້ນນະ ຂີ້ຮ້າຍກໍເຮືອນຫຼັງໜຶ່ງ. ແມ່ນ ເພາະວ່າເຄີຍເວົ້າ ເຄີຍອະທິຖານເດ້ ຄັນວ່າຖືກຊິເຮັດເຮືອນໃຫ້ຫຼັງໜຶ່ງ. ເຮັດເຮືອນໃຫ້ຄົນໃດຄົນໜຶ່ງເນາະ ຜູ້ໃດເຮັງເນາະ. ບໍ່ ເວົ້າຕອນນັ້ນ ເຮືອນນ້ອງຢູ່ບ້ານບົງ. ເຮືອນນ້ອງຢູ່ບ້ານບົງ. ເຮືອນນ້ອງ ອະທິຖານໃນໃຈ ແມ່ນ ຄັນຖືກເລກຫົກໂຕເດ້ ຄັນຖືກເລກຫົກໂຕຊິເຮັດເຮືອນຫຼັງໜຶ່ງ. ຄັນຖືກຫວຍສອງໂຕມັນຊິໄດ້ຫຍັງ? ແມ່ນ ເຄີຍເວົ້າໃນໃຈນະ ຕອນໄປຫານ້ອງເພິ່ນ ສາທຸໃຫ້ຖືກຊະວ່າ. ໂດຍ ແຕ່ວ່າຕອນນີ້ນີ້ລໍຖ້າພໍ່ຢ່າງດຽວເນາະ. ແມ່ນ ຖ້າກະສອບ ໄປຊື້ກະສອບພີ່ນ້ອງເອີຍ ກະສອບນີ້ ບັດໂຕເຫຼືອນີ້ປະໃສບັດນີ້? ໄປຖິ້ມຢູ່ສວນ. ໄປຖິ້ມອີກ. ແມ່ນ. ເປັນປຸຍອີກ. ແມ່ນ. ອໍ ໄປຢາຍເປັນປຸຍ ປຸຍທຳມະຊາດອີກພີ່ນ້ອງ. ໂອ້ ວົນວຽນຢູ່ນີ້ແຫຼະພີ່ນ້ອງເອີຍ. ບໍ່ມີແນວຖິ້ມນະ ໂຕນີ້ກໍໄປຖິ້ມ ໂຕນີ້ກໍໄປຂາຍ. ມີປະໂຫຍດເບິດເນາະ. ເຈົ້າສະເລ່ຍໄດ້ບໍ່ ນັບໄປເຮັດສວນຢູ່ນີ້ເບິດເທົ່າໃດ? ສະເລ່ຍໄດ້ບໍ່? ສະເລ່ຍຄ່າສິ້ນເປືອງບໍ່? ແມ່ນນະ ເຈົ້າແບບ ສະເລ່ຍ ກັບດິນກັບດອນບໍ່? ແມ່ນ. ໂອ້ ເປັນຕື້ນະ. ເປັນຕື້. ແມ່ນ. ເບິດເປັນຕື້ ແຕ່ວ່າກໍດິນມັນບໍ່ເສຍນະເນາະ. ເຮົາໄດ້ດິນ ເຮົາໄດ້ດິນເຮົາກໍໄດ້ເລີຍນະ ດິນນັບມື້ນັບແພງ ນັບມື້ນັບແພງ. ມີບໍລິສັດໜຶ່ງນະ ຍິນພໍ່ ບ່າວຝົນເວົ້າວ່າ ໂດຍ ເຂົາຢາກຂໍຊື້ນະ. ແມ່ນ ກໍເລີຍບໍ່ຂາຍ. ເຂົາວ່າໃຈສົດເລີຍເທົ່າໃດ? ຈັ່ງວ່າເດ້ ເປັນຕື້ຄືກັນ ບໍ່ຂາຍ ເພາະວ່າເຮົາໄດ້ ຄັນເຮົາຂາຍຫຼຸບແລ້ວຕອນນັ້ນ ຫຼຸບ ເພາະດຽວນີ້ເຮັດກາເຟມັນກະໄດ້ຫັ້ນນະ. ແມ່ນ ດິນມັນໄດ້ຕະຫຼອດນະ. ໜາວເນາະຕອນນີ້. ໜາວ ເບິ່ງບໍ່ຊິຕີລັງກາ. ເອົາລອງເບິ່ງ ຢ່າພາກ່ອນ ຢ່າພາກ່ອນ ຂ້ອຍຊິໄປຢູ່ໃກ້ໆ ໄປ ບໍ່ເປັນຫຍັງນະ. ມັນມື່ນເດ້. ໂອ້ ບໍ່ແມ່ນນະ ເອົາໃໝ່ນະ. ໄດ້ເລີຍ ເອົາໃໝ່ນະ. ໄດ້ຢູ່ ບໍ່ຄັກນະເມື່ອກີ້ນີ້. ບໍ່ ເຈົ້າຢືນຊື່ໆ ເຈົ້າຢູ່ເທິງໄວ້ ຢືນ ບໍ່ໃຫ້ມັນມື່ນນະ ມັນມື່ນຕົກນີ້ບໍ່ໄດ້. ຢືນທີ່ນີ້ ຢືນ ວ່າດ້ານຫຼັງຫັ້ນນະ. ເປັນຫຍັງຕ້ອງດ້ານຫຼັງ? ໂອ້ຍ ເບິດເລີຍຄລິບເຮົາ. ມາ ກາເຟຂຶ້ນລົດບາດນີ້ ກະສອບບໍ່ຖ້າແລ້ວ ພໍ່ເຈົ້າດົນຫຼາຍ. ແປະທີ່ໃດ? ສາມຊາຊິໄດ້ເງິນແຕ່ລະກີບແຕ່ລະບາດ ບໍ່ແມ່ນເລື່ອງງ່າຍ. ໂອ້ ຖືກໄປຖ່າຍ ປາດໂທ້. ມິສເຕີສາຍຝົນ ທ້ອງປຸ້ງນະ ບ່າວຝົນນີ້ກໍໄດ້ ຖືຜ້າພີ່ນ້ອງເອີຍ. ຢູ່ກັບໄຟດັບ. ບໍ່ ເບດແລ້ວກໍຢ່າຫຼິ້ນນີ້ ເຫັນໄໝ ກໍຢ່າຫຼິ້ນ ຖອຍລົດບໍ່ ມັນໄມ່ຕັກລົດ ລົດນະແບະຫຍັງເດ້. ລົດນະ ແສດເດ້ ກໍລິດລະ. ເອົາຝົນ ຮະ? ຖ່າຍຕິ. ຮະ? ມັນອອກເກີນເລີຍ. ເຊັດແນວໃດ? ຖອຍ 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 ຖອຍ. ມີແຕ່ກະດອກໄດ້ເຈັບ ກະຍາກະບາໂຕ ກະບາໂຕບໍ່ ມັນຕໍ່ເຈັບ. ໂອ້ ກໍເລີຍ ໃສ່ມັນຍັງເດັກ ໂອ້ຍ ອັດກະສຶກ ມາເຮົາຖ່າຍເລີຍ ມີແຮງ ແຕ່ເອົາກະສຶກ ສະໜຸກງານໃນລົດສິງ ກະເຕັນ ແລ້ວກໍຍາແຮງລະໃໝ່ ມັນຕ້ອງຂັບລົດສິງ. ຕົວນັ້ນບໍ່ເຈັບກໍຊິຊອຍຄືກັນນະພີ່ນ້ອງເອີຍ. ບໍ່ແມ່ນ ບໍ່ແມ່ນ ປ່ຽນ ກະດິບາກ ກະເພັນນະ ກະຕາດຽວເດ້ ຊິເຮັດໄດ້ແນວໃດ? ອັນຕິເນີມ. ບີບໃໝ່ລະ. ມື້ນີ້ກະໄດ້ຢູທູບເບີມາຊ່ອຍວຽກ ຊ່ອຍເບິດ ຊ່ອຍໄດ້ເບິດ. ບໍ່ ຝົນຊິໄປຕາກຢູ່ໃສ? ຮະ? ນີ້ ຢູ່ບ້ານບໍ່? ຕາກຢູ່ພື້ນດິນນີ້. ບໍ່ນາ. ໂອ້ ຊິເອົາເມືອຕາກຢູ່ໃສບໍ່? ແມ່ນ. ຢູ່ສວນ. ເວົ້າ ບໍ່ຝົນ ດຽວນີ້ເສຍກາເຟ ເສຍກາເຟ ທີມງານລາວໃຕ້ກໍໃຜ? ບໍ່ຝົນ. ບໍ່ຕູນ. ຮະ? ບໍ່ຕູນ. ບໍ່ຕູນບໍ່? ບໍ່ຕູນ ຕູນກໍຫຼາຍຢູ່ ບໍ່ຕູນ ມີແຕ່ເຮົານັ້ນແຫຼະບໍ່ມີ. ເຫັນບໍ່ ຜູ້ໃຫຍ່ເຂົາຈຶ່ງອີ່ຕົນເຮົາ ເພາະວ່າເຮົາຫຼຸດກວ່າໝູ່ວ່າຊັ້ນຊະ. ໝັ້ນໃຈບໍ່ເຂົາອີ່ຕົນ? ເຂົາອີ່ຕົນ ແຕ່ວ່າຄັນຊິວ່າຜູ້ໃຫຍ່ເຂົາຊິຊ່ອຍເອົາເງິນເອົາຄຳໃຫ້ ກໍເຂົາກໍບໍ່ໃຫ້ ແຕ່ວ່າເຂົາກໍອີ່ຕົນໃນຫັ້ນແຫຼະ. ຈົ້າໄດ້ຍິນເຂົາວ່າພວກບໍ່ມີແມ່ນພວກຂີ້ຄ້ານ. ບໍ່ແມ່ນ. ເອົ້າ ຄືຄົນທຸກຄົນຍາກຫັ້ນແຫຼະ ມັນດ້ອຍເດ້ ບໍ່ມີດິນນະ ແບບຕົ້ນທຶນບໍ່ມີເດ້ ພໍ່ແມ່ເຮົາບໍ່ມີຄືເຮົາ ພໍ່ບໍ່ມີແຕ່ນ້ອຍ. ດິນເຮົາເດ້. ຫຶ? ດິນທາງຂ້າງເດ້. ອັນ ດິນມີຢູ່ ແຕ່ວ່າໜ້ອຍດຽວ. ພ້ອມເນາະ. ບໍ່ທັນໄດ້ພ້ອມ. ບໍ່ທັນໄດ້ມີຄອບຄົວ ມີໃຜ ແມ່ນ ຊ່ອຍເຮັດຊ່ອຍອັນນັ້ນ. ແມ່ນ ບໍ່ທັນມີຄອບຄົວເດ້. ນ້ອງເດີມເດ້. ແມ່ເຮົາກໍເຖົ້າ. ມາຊ່ອຍ ບໍ່ເຈັບ. ຮະ? ບ່າວຝົນແນະນຳເວົ້າເດ້ ຄັນນ້ອງເດີມມາຊ່ອຍນີ້ຄືຊິດີ. ນ້ອງເດີມຄົນດຸເດ້. ດຸຢູ່ ແຕ່ວ່າບໍ່ສະບາຍ. ໃຜ? ນ້ອງເດີມ ເຮັດວຽກໜັກບໍ່ໄດ້ເດ້ ບໍ່ແຂງແຮງຫັ້ນນະ. ແຈ້ງຢູ່ບໍ່? ກໍບໍ່ ບໍ່ແຈ້ງ. ແດດ. ມັນແດດປະ? ດຳໆກໍໄດ້ນະ ຄົນດຳ. ແຕ່ງໂຕມາເພື່ອນີ້ແຫຼະ ບ້ານບ່າວຝົນໂດຍສະເພາະ ໄປຊ່ອຍວຽກບ່າວຝົນ. ແຕ່ງໂຕລຸກແບບນີ້ພີ່ນ້ອງເອີຍ. ວິວກໍບໍ່ຄ່ອຍດີປານໃດຊ່ວງນີ້. ເວົ້າບໍ່ໄດ້ ບາງທີເຮົາຖ່າຍນີ້ກາເຟບ່າວຝົນເປັນໝື່ນ. ຊິມາຊ່ອຍຄູ່ມື້ເລີຍ. ຊ່ອຍຄູ່ມື້ເລີຍ. ມື້ນີ້ບໍ່ໄດ້ເຂົ້າໄປບ້ານໜອງຫານເນາະ ໜ້າຈະຮຽບຮ້ອຍແລ້ວ. ຮຽບຮ້ອຍ ມີແຕ່ວ່າມື້ອື່ນຊິເຂົ້າໄປສະຫຼຸບຫັ້ນແຫຼະ. ໂດຍ. ສະຫຼຸບວ່າເບິດເທົ່າໃດເທົ່າໃດນະ. ທີ່ຈິງຄືສາລີນີ້ ເຫັນນ້ອງສາລີມື້ວານນີ້ ທີ່ຈິງເຮົາກໍບໍ່ໄດ້ນັດນ້ອງເພິ່ນດອກ ແຕ່ເຮົາກໍເຫັນ ເຮົາກໍເລີຍຖ່າຍນຳ. ແມ່ນ ເຮົາເຂົ້າໄປຖ່າຍເຫັນເພິ່ນນັ່ງກິນເຂົ້າຢູ່. ເພາະວ່າເຮົາກໍເລີຍຖາມ ເອົ້າ ເຮົາກໍເຫັນນ້ອງສາລີນະ ວ່າບໍ່ໄດ້ເຫັນດົນນະເດ້. ຄິດຮອດບໍ່? ຮະ? ຄິດຮອດບໍ່? ບໍ່ແມ່ນຄິດຮອດ ແຕ່ວ່າເຮົາແປກໃຈ ແບບເຮົາຖ່າຍມາແຕ່ດົນບໍ່ເຫັນຫັ້ນນະ. ຕອນເຮັດບ້ານນ້ອງສາລີກໍເຫັນນ້ອງຮານຕະຫຼອດເດ້ ກໍແປກໃຈ ເຮົາກໍເລີຍຖາມ. ບາງທີຄຳທີ່ເຮົາຖາມ ບາງທີບໍ່ສຸພາບໄປຫຍັງນະ ເຮົາໄດ້ໄປຖາມລ່ວງເກີນຫຼືວ່າຈັ່ງໃດ ແຕ່ວ່າເຮົາຖາມນະ ເຮົາຄົນຕົງ ເອົ້າ ເຮົາບໍ່ຄ່ອຍໄດ້ເຫັນນ້ອງເພິ່ນເດ້ ບັດເຫັນມື້ວານເຮົາກໍຖາມວ່າ ເອົ້າ ຫາກໍເຫັນເນາະ ບັດເຮືອນແລ້ວຈັ່ງເຫັນ. ລົງແລ້ວເນາະ ບົກໆແດ່ ບົກ ອ່າງມັນໜ້ອຍນະ. ໄດ້ແຕ່ 40 ສອບເນາະ. ແມ່ນ. ສະແດງວ່າຕອນນັ້ນນີ້ເຮົາຊິອິວສອງມື້ ສອງມື້ ສາມກັບເກັບຈະໜ້ອຍ ເກັບຈະໜ້ອຍ ກັບຈະໜ້ອຍບໍ່? ແມ່ນ. ງວດທີສອງບໍ່? ນີ້ເກັບກາເຟ. ໂດຍໆ. ສະແດງວ່າຍັງສອງງວດອີກ. ຍັງງວດໜຶ່ງ. ສອງ. ບໍ່ ກາເຟເຮົາມັນກາເຟໜ້ອຍ ມັນຍັງງວດສຸດທ້າຍກໍແລ້ວເລີຍ. ມາ ມາ ຕັກມາ. ແນວຕັກກໍມີແຕ່ອັນດຽວນີ້ເດ້. ບໍ່ ເຮົາທ້າວນະ. ເຈົ້າ ໂອ້ ເສຍດາຍພະ ເສຍດາຍພານະ. ເຊີຂະດົບຈັກ ຄັກ. ກາເຟນີ້ຖາມວ່າເຮັດເມື່ອຍ ໂຄດເມື່ອຍເລີຍ. ແຕ່ວຽກເຮົາເດ້ ມັນຫຼີກບໍ່ໄດ້ ແຕ່ວ່າເຮົາພູມໃຈ ແບບວ່າບັດເຮົານັບເງິນໄດ້ ມັນຊິໜ້ອຍກໍຢ່າ ເງິນເນາະ. ໂດຍ. ຕອນນີ້ນີ້ ຖາມວ່າໜັກບໍ່? ໜັກ ແຕ່ວ່າບໍ່ຂີ້ຄ້ານແລ້ວ ເພາະວ່າເຮົາໄດ້ເງິນແລ້ວນະ ມັນເຖິງວ່າມັນຊິໜ້ອຍ ແຕ່ວ່າເຮົາໄດ້ແລ້ວ. ເຮົາໄດ້ຜົນມາແລ້ວ. ແມ່ນ ຖ້າເຮົາຂາຍຕອນນີ້ ເຮົາກໍຂາຍໄດ້. ຂີ້ຄ້ານສຸດແມ່ນພຸ້ນ ຕອນເລີ່ມເຮັດ. ແມ່ນ. ທາງຫຍ້າ ທາງເສຍຫຍ້າ ຂຸດອີກ ຮ້ອນອີກ. ໂອ້ ເຮົາບໍ່ທັນເຫັນອີ່ຫຍັງນະ ບັດອັນນີ້ມັນຄ້າຍໆ ກໍຄືເຮົາເຫັນໜ້າເງິນແລ້ວ. ຖືວ່າສຳເລັດແລ້ວລະດັບໜຶ່ງ. ເຫັນບໍ່ ຊ່ວງນີ້ນີ້ບໍ່ມີໃຜຢູ່ບ້ານ ໄປເບິດ. ຜູ້ໃດຢູ່ບ້ານ ແບບວ່າຕາກກາເຟ. ຮະ? ນີ້ ເຫັນບໍ່ ບ່າວຝົນ ຕົວນີ້ກໍໄດ້ ເພາະວ່າມັນບໍ່ມີນ້ຳມາເດີ. ຄືເນາະ ບໍ່ເຈັບ ອາຊີບ ຄືຄົນບໍ່ເຄີຍເຮັດວຽກ ວ່າ ຂະໜາດອາຊີບ ຄືຄົນບໍ່ເຄີຍເຮັດວຽກ ອຸດສ່າວ່າອາຊີບ ບໍ່ເຈັບລາວກໍເຮັດຕອນພຸ້ນ 2 ປີຫຼັງ ບ່າວຝົນກໍເຫັນຢູ່ພຸ້ນ ໄປນັ່ງເສຍຫຍ້າງົກໆຢູ່ຫັ້ນນະ ໃກ້ສວນບ່າວຝົນ ເຮັດນຳກັນນະ ແທ້ໆກໍຄົນດຸເດ້ ບໍ່ເຈັບ ຢ້ານ FC ວ່າ ບໍ່ເຈັບ ບໍ່ ດຸ. ສຳລັບບ່າວຝົນນີ້ດຸເລີຍ ດຸບໍ່? ເຫັນຢູ່ໄປເສຍຫຍ້າມື້ນະ ຊ່ວງ 2 ປີຫຼັງນີ້ ມື້ດຽວຫັ້ນແຫຼະ ເວົ້າເນາະ ແມ່ນຢູ່ບໍ່? ບ່າວຝົນເວົ້າ ຄິດພາບບໍ່ອອກເລີຍ ບໍ່ເຈັບໄປເສຍຫຍ້າ ດີແທ້ ຄັນບ່າວຝົນນີ້ ແນວໃດເນາະ ຊິເວົ້າແນວໃດເນາະ ມີຄົນມາຊ່ອຍນະ ຜູ້ຍິງອີ່ຫຍັງ ມີກຳລັງໃຈເດ້ ອັນນີ້ບໍ່ມີຜູ້ຍິງຜູ້ສາວ ແບບຜູ້ສາວມາຊ່ອຍນະ ຜູ້ສາວໄທຫັ້ນເດ້ ບໍ່ເຈັບ ໄວ້ ນ້ອງໂກໂກ້ ໃຫ້ນ້ອງໂກໂກ້ມາຊ່ອຍ ແມ່ລູກແມ່ພິມຫັ້ນ ຂໍອະນຸຍາດແມ່ພິມກ່ອນ ບໍ່ໄດ້ ມາຊ່ອຍເດືອນໜຶ່ງ ບໍ່ຜ່ານ ແມ່ພິມເວົ້າ ບໍ່ຜ່ານບໍ່? ບໍ່ ເອົາແມ່ເພັນຊະ ມີລູກສາວບໍ່ແມ່ເພັນ? ແມ່ເພັນບໍ່ມີລູກສາວ ບໍ່ມີຄອບຄົວຊ້ຳ ມີ ເຮົາຕິດຕໍ່ຫາຜູ້ບ່າວຢູ່ ແຕ່ວ່າແມ່ພຽນນີ້ມີ ແມ່ພຽນ ແມ່ຕິວນີ້ໜ້າຈະມີແຫຼະ ແຕ່ວ່າ ໂອ້ ບໍ່ໃຫ້ດອກ ມາຊ່ອຍຊື່ໆ ບໍ່ແມ່ນວ່າມາ ກໍບໍ່ໃຫ້ ບໍ່ຜ່ານແນວໃດ ຄວາມໝາຍບໍ່ຜ່ານ ນະ ວ່າບໍ່ຜ່ານ ວຽກແບບນີ້ນີ້ເຂົາບໍ່ຖະໜັດ ກໍລອງເບິ່ງ ຊິວ່າໜັກກັນ ມັນບໍ່ໜັກນະ ນີ້ເບິ່ງຂັ້ນຕອນບໍ່ເຈັບເຮັດ ມັນຫຼາຍຂັ້ນຕອນເນາະ ກາເຟເນາະ ບໍ່ເຈັບ ນະ ແຕ່ວ່າເຮົາກໍເຮັດແບບຜູ້ເປັນເຮັດກ່ອນ ເຮົາກໍເຮັດນຳຫຼັງ ຂຸດຂຸມແລ້ວມາປູກ ໃສ່ປຸຍອີກ ບໍ່ເວົ້ານະ ເຮົາໄປຖາງກ່ອນຕິ ບໍ່ເວົ້າດອກຂັ້ນຕອນນັ້ນ ມາເກັບໝາກ ແລ້ວກໍນີ້ແຫຼະ ມາອິ້ວນີ້ແຫຼະ ນີ້ເນາະ ອິ້ວ ເກັບໝາກກໍເກັບສ່ຳນັບເອົາເດ້ ປິດເອົາ ນັບເອົາ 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 ເທື່ອລະໜ່ວຍ ເທື່ອລະໜ່ວຍ ຄືເຫັນໃນຄລິບເບົາຕຽງໄປຖ່າຍ ມັນຕ້ອງນັບເອົາ ສ່ຳຊາຊິໄດ້ສ່ຳນີ້ເດ້ ແລ້ວກໍມາອິ້ວເນາະ ແມ່ນ ອິ້ວໆ ແລ້ວກໍມາຕາກຈົ້ານະ ຕາກໆ ກໍປະມານທິດໜຶ່ງ ບໍ່ງາມໝູ່ກໍຕັດເງິນອີກ ເພາະວ່າເຮົາກິນບໍ່ໄດ້ນະ ເຮົາກິນ ຄັນໜ້ອຍດຽວສ່ຳນີ້ເຮົາກໍກິນໄດ້ ບໍ່ຂາຍກໍໄດ້ ອັນນີ້ມັນຫຼາຍເດ້ ກິນບໍ່ໄດ້ ໝູ່ຊື້ເທົ່າໃດກໍຈຳເປັນໄດ້ຂາຍ. ຄິດຖືກຫຼືຄິດຜິດເນາະ ມາຊ່ອຍບ່າວຝົນ ບໍ່ທັນໄດ້ກິນເຂົ້າແຕ່ເຊົ້າ ມີບໍ່ແນວກິນແນວຢາກ? ນີ້ບໍ່ທັນຮອດໂມງກິນເຂົ້າ. ຫື? ທັນຮອດໂມງ ກໍບໍ່ໄດ້ກິນເຂົ້າແຕ່ເຊົ້າ ຄືກັນ ຄັນບໍ່ເຮັດວຽກນີ້ອົດໄດ້ ບໍ່ເຮັດວຽກນີ້ອົດບໍ່ໄດ້ ຢູ່ຊື່ໆ ຊັ້ນ. ປ່ຽນບໍ່? ຍັງ ຈະຖ່າຍໂລດ ຄືຢູ່ລຸ່ມເຂົາບໍ່ຂໍປ່ຽນເນາະ ຢູ່ລຸ່ມນີ້ຜ່ານແລ້ວ ເອົາເຄິ່ງກ່ອນ ຢູ່ລຸ່ມ ພໍແລ້ວ ປິດນະນ້ຳນີ້ ເປີດຖິ້ມເລີຍ ເສຍດາຍນ້ຳ ນີ້ເລີ່ມແລ້ວ ເລີ່ມປຽກແລ້ວ ທາງນີ້ປຽກເບິດ ໄປບັງກ້ອງ ໃຊ່ ບໍ່ໄດ້ບັງບໍ່? ບໍ່ ສະບາຍເນາະ ໄດ້ເນາະ ສະບາຍ ມັນຖອກໃສ່ ບໍ່ຄືຕອນນັ້ນໃສ່ກະສອບ ບ່າວຝົນໃສ່ກະສອບ ຍາກໄປເບິດ ໃສ່ກະສອບອີກ ໃສ່ກະສອງຄົນພຸ້ນແຫຼະ ມັນຊິໄດ້. ອ້າວ ບໍ່ເຈັບ ປ່ຽນ ໜັກເດ້ ປ່ຽນ ນີ້ແຫຼະ ຈັກໜ້ອຍເຈັບຫຼັງອີກມື້ອື່ນ. ຕົກລົງຈັກໜ້ອຍຫຼືມື້ອື່ນ? ມື້ອື່ນ. ໄປ ປ່ຽນກັນຈັບກ້ອງ. ບໍ່ວ່າລືມກົດແຕ່ບາງຢ່າງ ກົດ ແຕ່ວ່າບັນທຶກບໍ່? ຈັ່ງວ່າໄດ້ 10 ນາທີ ບໍ່ໄດ້ບັນທຶກນະ. ບໍ່ໄດ້ຖ່າຍເດ້ ເວລາມັນບໍ່ໄດ້ໄປ. ຂ້ອຍຢ້ານໂມກິໄປບີບ. ມັນຊິບັນທຶກເອງ. ບໍ່ເຕັມດອກລົດນີ້. ໜັກ ບອກແລ້ວຢ່າສູ່ເຮັດຫຼາຍກາເຟນີ້ ຄັນໜັກ. ບໍ່ ຊິເອົາເຕັມໆໂລດ. ບໍ່ ປະຢູ່ເທິງກ່ອນ ເຈັບຈັ່ງນັ້ນມັນຈັ່ງ ມັນຍາກນະ ຢູ່ນີ້ມັນສູງ. ປະພຸ້ນ ທຳອິດພຸ້ນ. ຢູ່ຫັ້ນບໍ່? ເອີ ແມ່ນໆ. ເປັນຫຍັງເຈົ້າຄືເຮັດແບບນັ້ນ? ຈັ່ງສະອາດເລີຍ. ບໍ່ເຮັດບໍ່ໄດ້ບໍ່? ໄດ້ຄືກັນ. ມັນມີສູດເນາະ. ມີສູດບໍ່ ລ້າງກາເຟນີ້? ບໍ່. ສົ່ງອອກນອກເລີຍເນາະ ອອກນອກປະເທດເດ້ນີ້ ຊື້ລະ. ແລ້ວມັນຊິເຮັດອັນນີ້ ມັນຊິສົ່ງນອກປະເທດ ຊິສົ່ງໄປຣັດເຊຍ. ບໍ່ ຕົວຢ່າງວ່າເຮົາເຮັດ ເຮົາກໍຂາຍສົ່ງເອງກິນເອງນີ້ໄດ້ບໍ່? ສົ່ງ ກາເຟສົດນີ້ ໄດ້ ຊິເຮັດໃຫ້ກິນ. ຂົມເດ້. ບໍ່ຂົມ. ແຮງເນາະ ປະດັກເນາະ ເອນະ ເລັວແບບວ່ອງໄວ. ເອົາ ບໍ່ເຈັບເຈົ້າ ມາຊອຍບໍ່ມື້ນີ້? ຄລິບນ້ອງເດີມກໍບໍ່ໄດ້ເບິ່ງເລີຍ ບໍ່ຄ່ອຍໄດ້ເບິ່ງຄລິບ ບໍ່ຮູ້ວ່າລາວຖ່າຍຄລິບຫຼືບໍ່ນ້ອງເດີມ. ເຈົ້າເບິ່ງຢູ່ບໍ່? ຮະ? ຄລິບນ້ອງເດີມ ບໍ່ໄດ້ເບິ່ງຊ້ຳ. ບໍ່ ບໍ່ມີເວລາເບິ່ງ. ຊ່ວງນີ້ເຮັດວຽກເດ້ພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບ. ລົດນີ້ບັນຈຸໄດ້ຈັກໂຕນວະລົດນີ້? ສອງສາມໂຕນ. ສາມໂຕນ. ສາມໂຕນ. Ai dùng, từng ai dùng, giữa ai mày? Hả? Giữa ai dùng mày? Ơi, cái giữa ai dùng? Ăn cóสะอาด ເຕີນກໍບໍ່ສະອາດ. ບ່າວຝົນກໍລືມເນາະ ຕິດໄມຢູ່ເວົ້າກັບພີ່ອ້າຍ. ບໍ່ເປັນຫຍັງ ຕາມອັດທະຍາໄສເລີຍ. ເຮົາແບບຖ່າຍໃຫ້ FC ເບິ່ງ ຜູ້ໃຫຍ່ພຸ້ນນະ. ອິ້ວກາເຟນີ້ ເຂົາເອີ້ນວ່າອິ້ວກາເຟ. ອິ້ວ ແມ່ນ ອິ້ວ ອິ້ວ. ເຕີຊິໂຕໂຕ ພາສາລາວເອີ້ນເກະກະ. ເກະກະ ເກະກະຫຍັງ ເຮົາກໍເຮັດວຽກ ບໍ່ແມ່ນໄປນັ່ງເບິ່ງຊື່ໆ. ຕາໜຶ່ງບໍ່? ຕາໜຶ່ງ 10 ປາຍ. ເອີ ເທົ່າໃດ? 10 ປາຍໂລ. 10 ປາຍ ຊິຮອດ 20 ໂລ ຊິຮອດ 20 ໂລພຸ້ນໃດ໋. ໜັກເຕີບເດ້. ບ່າວຝົນບໍ່ຮູ້ວ່າລາວຊິລ້ຽງຫຍັງບໍ່ເຈັບພີ່ນ້ອງ ໄປຊ່ອຍເພິ່ນ ເຂົ້ານ້ຳກໍບໍ່ໄດ້ກິນ ໄປຊ່ອຍບ່າວຝົນ. ເພິ່ນບໍ່ໄດ້ລ້ຽງຫັ້ນນະ ບໍ່ມີເຂົ້ານ້ຳ. ທີ່ຈິງແລ້ວບ່າວເຈັບເປັນຄົນລ້ຽງ ເພາະວ່າບ້ານບ່າວເຈັບຫັ້ນນະ ແຕ່ວ່າເຮົາກໍໄປຊ່ອຍບ່າວຝົນອີກ ກໍເລີຍເຈົ້າກັນ. ມັນດິບບໍ່ໂຕນີ້? ດິບຫັ້ນແຫຼະ ບໍ່ແມ່ນດິບ ແບບມັນລວດອີກຫັ້ນນະ ມັນລວດສອງຊັ້ນ ມັນປອກຫັ້ນນະ. ລົດຊາດ ຊິວ່າຂົມມັນກໍບໍ່ຂົມ ເກະກະນະ ເກະກະ ມັນໆເນາະ. ແມ່ນ ມັນ ໆ ເຮົາຂົ້ວມັນຂົມ ບັດເຮົາຂົ້ວ ບໍ່ແມ່ນມັນມາຂົມຕອນນີ້ໃດ ພຸ້ນແຫຼະ ເຮົາຂົ້ວໃໝ່ໆ. ເຂົາຂົ້ວຂົມບໍ່? ເອີ ຂົ້ວໃຫ້ມັນດຳເລີຍນະ. ເອີ ເອີ້ນວ່າກາເຟດຳ ນັ້ນແຫຼະ ຄືກ່ອນເຂົາຊິເອົາໄປເຮັດແບບສຳເລັດຮູບ ເອົາໄປສົ່ງໄປກິນຫັ້ນແຫຼະ. ບໍ່ຄວນຈະບໍ່ຖ່າຍຄລິບບໍ່? ຖ່າຍຕອນອິ້ວ ເອີ ຕອນອິ້ວກາເຟຈ້ະນະ. ຕອນອິ້ວອີກເຈົ້າຊິຖ່າຍນະ. ແມ່ນ. ພໍໄດ້ລົງຫັ້ນນະ ພໍໄດ້ໃຫ້ FC ເຫັນການເຄື່ອນໄຫວຂອງເຮົາ ຈັ່ງໃດວ່າເຮົາບໍ່ໄດ້ໄປໃສນະ. ບໍ່ໄດ້ຫວັງວິວດອກ ຖ່າຍນີ້ ຖ່າຍໃຫ້ FC ຜູ້ສົນໃຈເຮົານະ. ກະຫວັງແດ່ແຫຼະໃນໃຈ ຄັນບໍ່ມີຄົນເບິ່ງພໍຄົນເດ້ຊັ້ນ. ກະໃຫ້ເຮົາຖ່າຍນີ້ໃຫ້ FC ເບິ່ງຫັ້ນແຫຼະ ກໍຄືເຮົາໄປຊ່ອຍເຫຼືອ ເຮົາກໍຢາກໃຫ້ FC ເບິ່ງ. ໃຜ? ພໍ່ມາ ຂາຍໄວ ພໍ່ຝົນຂັບລົດ ຈວດ ສາຍຈວດ ພໍ່ຝົນ ຄັນບໍ່ຮູ້ ໃຜບໍ່ທັນຮູ້. ພໍ່ຝົນວ່າຕົວເອງຂັບລົດຊຽນ ແບບຂີ່ນຳພໍ່ ພໍ່ດ່າຕະຫຼອດ. ບໍ່ເຄີຍຂີ່ນຳກັນ. ບໍ່ເຄີຍບໍ່? ລົດອັນນັ້ນ. ຊຽນກໍບໍ່ເຈັບຊື່ໆແຫຼະ ຂັບລີລາຢູ່. ໄດ້. ເຮົາຈະໜ້ອຍກະເຮືອຍກໍໄດ້ນະ. ມັນ 80 ສອບເຕັມລົດນີ້ເນາະ. ເຕັມ. ອ້າວ ປຽກເບິດແລ້ວບໍ່ຝົນນີ້. ນີ້ 30 ສອບກໍເຕັມກະບະນີ້. ສະບາຍດີເດີ ຖ່າຍໃຫ້ FC ເບິ່ງ. ບ່າວພົນກະເສຍ ແຕ່ວ່າໃສ່ພໍ່ລູກນ້ອງອີກ ລູກນ້ອງເສຍ. ຕອນຢູ່ນຳເຮົານີ້ເອີ້ນເສຍ ບັດເຈີພໍ່ອີກ ລູກນ້ອງ ລູກນ້ອງເສຍອີກ. ໃສ່ຕົ້ນນີ້ນະ ເສຍນ້ອຍເສຍໃຫຍ່ ມີເສຍນ້ອຍເສຍໃຫຍ່. ໄຫວ ບໍ່ໄຫວ ໄຫວ ວ່າຢາກອັນນັ້ນຊື້ ເອົາບັງກະດອງເສ. ສະແດງວ່າຕົວນີ້ຫຼາຍເນາະ. ຮະ? ຕົວນີ້ຫຼາຍກວ່າ ຍັງໜ້ອຍດຽວ ໃກ້ແລ້ວພີ່ນ້ອງເອີຍ. ມື້ນີ້ເຈັບແຂນເຈົ້າ. ຍົງແຍະ ຄລິບເອົາກໍໄດ້. ຄລິບໃໝ່. ອີຫຍັງ? ຍົງຄລິບໃໝ່ກໍຊິແຕ່ໃຫ້ ຍາວລະ ມີແຕ່ວ່າບັນທຶກກ່ອນ ຖ່າຍເປັນຊັອດເປັນຊັອດເອົາ ຍາວລະ ໃກ້ລະ ສຳເລັດຮຽບຮ້ອຍ. ສຳເລັດບາດນີ້ພີ່ນ້ອງເອີຍ. ມາເບິ່ງທາງນີ້ອີກ. ຄຳສາຊິໄດ້ກາເຟພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍເລີຍ. ເຕັມເລີຍ ເຕັມລົດ ເຕັມກຶກ. ທາງນັ້ນບໍ່ທັນເຕັມ ຍັງໜ້ອຍໜຶ່ງພີ່ນ້ອງ. ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ຝາກຄລິບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານ ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ ຮັກແພງເບິດສູ່ຜູ້ສູ່ຄົນ. ພໍ້ກັນຄລິບໜ້າພີ່ນ້ອງເນາະ ເຮັດແນວໃດເຮັດຫຍັງ ຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ ຈົບຄລິບກ່ອນ ບາຍບາຍເດີ.